ເບິ່ງຄລິບແລ້ວບໍ່ ຄລິບມື້ນັ້ນ? ເບິ່ງ ແລ້ວ ແນວໃດ? ເອົາໜ້ອຍດຽວກໍໄດ້ ເອົາຜູ້ດຽວຫັ້ນເດີ ພໍລະ. ບໍ່ກໍເອົາຄົນທາງຫຼັງຫັ້ນ ທາງຫຼັງ ທາງຫຼັງ ນີ້ໆ ທາງນັ້ນ ທາງນັ້ນ ຊິເປີດ ຕາມສະບາຍໂລດ. ໄປ ບ່າວຕູນ ໄດ້ບໍ່? ລາຄາ 350,000 ທີ່ເຮົາເຄີຍຊື້ມື້ນັ້ນ ຕັດເລີຍຕົວນີ້ ປາດອອກເລີຍ. ໃສ່ນີ້ ມີເມັດບໍ່? ເບິ່ງແດ່ ກະຂໍມອບຂອບໃຈທາງຜູ້ໃຫຍ່ໃຈດີ ກໍຄືອ້າຍເຄນນີເນາະ ທີ່ເພິ່ນສະໜັບສະໜູນນ້ອງທຸກຢ່າງ. ໂອເຄ ພໍ່ພີ່ນ້ອງເນາະ ຕອນນີ້ກະທາງທີມງານເຮົາກະຢືນຢູ່ໜ້າຮ້ານ ພີ່ນ້ອງເອີຍ ໜ້າຮ້ານຂາຍ ເຂົາເອີ້ນວ່າຮ້ານຫຍັງ? ເຟີນີເຈີ ເຟີນີເຈີ ປະຕູ ວົງກົບ ອີ່ຫຍັງຕ່າງໆ ຢູ່ໃນນີ້ເບິດ ພີ່ນ້ອງເນາະ. ຕຽງກໍມີເດ້ ຕຽງ ມີບໍ່? ຊິແມ່ນຢູ່ພຸ້ນຕຽງ. ແມ່ນ ເບື້ອງນັ້ນ ພີ່ນ້ອງເອີຍ. ຕອນນີ້ກໍຢືນຢູ່ໃນເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າ ພີ່ນ້ອງ. ມື້ນີ້ກໍມາຊື້ບານປະຕູເພີ່ມ ຄືຮູ້ຫັ້ນແຫຼະ ກັບບ່າວຕູນ ມື້ນັ້ນສັ່ງວົງມີສີ່ວົງ ແຕ່ເຮົານີ້ໄປສັ່ງບານນີ້ສາມຄູ່ຊື່ ມັນກໍເລີຍບໍ່ພໍ ເຮົາກໍມາຊື້ເພີ່ມ. ສາມບໍ່ ເຮົາສັ່ງມື້ນັ້ນ? ເຮົາສັ່ງສີ່ວົງ ແຕ່ວ່າຕອນຂ້ອຍໄປຊື້ ຂ້ອຍໄປຄົນດຽວນະ ໄປກັບອ້າຍນົງ ອ້າຍຕຽງ ບ່າວເມກ ແຕ່ວ່າເຮົາຊື້ສາມ ແຕ່ວ່າມັນບໍ່ຖືກເດ້ຫັ້ນ 50 ຄູນ 100 ຂ້ອຍຈຳເປັນຕ້ອງມາປ່ຽນອີກ. ພໍດີຂ້ອຍກໍມາປ່ຽນ ອັນນີ້ຂ້ອຍຮູ້ແລ້ວ 40 ຄູນ 100 ລາຄາກໍ 350,000 ຊິຊື້ເພີ່ມ ແລ້ວກະເງິນເຫຼືອເທົ່າໃດ ຊິມອບໃຫ້ນ້ອງນ້ຳຫວານເບິດ. ເພິ່ນຢາກໄດ້ອີ່ຫຍັງ ອ້າຍນ້ອຍເພິ່ນຕ້ອງການຫຍັງໃຫ້ຊື້ເລີຍຢູ່ຫັ້ນ. ບໍ່ພໍໄມ້ແປ້ນລຽບໄປຊື້ ເພາະວ່າເຮົາຊິໄປສັ່ງໃຫ້ເຂົາມາສົ່ງ ເພາະວ່າມັນໜ້ອຍເດ້ ໄປຄົ້ນເອົາເອງຫັ້ນແຫຼະ ເອົາຕອກໆໄປຄົ້ນ ຫຼືວ່າຈະໜ້ອຍ ຖ້າທັນ ທີມງານເຮົາໄປຊື້ກໍໄດ້ ຖ້າມັນທັນນະ ອາດຈະທັນເນາະ ແຕ່ວ່າໃຫ້ບ່າວຕູນເພິ່ນຖ່າຍ ເວລາເຮົາໄປຊື້ຫັ້ນ ປະມານນັ້ນແຫຼະພີ່ນ້ອງເອີຍ. ໄປຫານ້ອງເພິ່ນກ່ອນ ເພາະວ່າທາງແມ່ເພິ່ນກໍບໍ່ຢູ່ພີ່ນ້ອງເອີຍ. ໄປພີ່ນ້ອງເອີຍ ສະບາຍດີເດີນ້ອງເດີ. ອໍ ເທົ່າໃດລະ ນ້ອງ? ແມ່ນບໍ່ໂຕນີ້? ບໍ່ແມ່ນ ຊິໄປເລີຍເດີ ໂຊດຸເອີຍ ໂຊກາບ ບໍ່ແມ່ນ ບໍ່ແມ່ນ 40 ຄູນແມັດນະ 40 ຄູນແມັດນັ້ນມັນຈະນີ້ແຫຼະ. ໂຕໃດນ້ອງ? ນີ້ ເພື່ອແບບໃຫ້ຖືກຕ້ອງ. ເອົາ ເວລານະ ແມ່ນ ໂອເຄ ເອົາສອງ ໂອເຄ ກໍຕ້ອງເຮັດເຫຼືອໜ້ອຍໜຶ່ງຫັ້ນແຫຼະ. ແມ່ນ ໆ ເອົາເຜື່ອເບິດ ໄປເລີຍ. ລຸ້ນນີ້ໄດ້ໃຊ້ເບິດ. ໃຊ່ລຸ້ນນີ້ ຍັງອັນໜຶ່ງພຸ້ນ ຢູ່ໃນບໍ່? ໂອ້ ໂທ້ ຊ່າງຕົວຈິງ. ແມ່ນລະ ຕົວນີ້ແຫຼະ. ແມ່ນບໍ່? ແມ່ນ ໄປເບິ່ງ ບໍ່ຄືກັນ ຈັກຕາ ຈັກຕາ ແນວໃດຕາ ຄືກັນ ຄືກັນ ຫົກ ຢ້ານເທົ່າໃດ ມີຫົກບໍ່? ໂອເຄ ເອົາເລີຍ. ມີແຕ່ສອງບໍ່? ຢ່າເອົາໄມ້ແດງເດີ. ມີແຕ່ສອງນີ້ບໍ່? ໂດຍ ໄປເລືອກໄມ້ແດງແລ້ວເອົາຂຶ້ນລົດເລີຍບໍ່ໄດ້ເດ້. ສີຂາວພໍແລ້ວ. ໂອເຄ ໄດ້ແລ້ວ ໄປແບກມັນ ດຽວຈະໜ້ອຍຈ່າຍເງິນ. ໄປ ສອງໜຸ່ມ ເອົາໄວ້ທາງຫຼັງ. ປົງກ່ອນ ໄປໃສ່ກ່ອນ ເຢັນໆເດີ ລູກພີ່. ໂອ້ ແມ່ນນະ ເໝັນເກີບ ຊັກນະເດີ ບໍ່ຕູນ ຊັກນະເດີ ລົດບໍ່ເຈັບ ຊັກລົດນະເດີ. ມານະ ເໝັນເກີບເຈົ້າ ລອງເທົ້າ ບໍ່ໄດ້. ໂອເຄ ໄປ ບາດນີ້ໄປຈ່າຍເງິນບາດນີ້. ໄປໃສແຫຼະນ້ອງເພິ່ນ ໄປໃສແຫຼະ ໄປໃສແຫຼະ? ພຸ້ນ ນ້ອງມາເອົາເງິນແດ່ ເດີນ້ອງເດີ ຂຽນບິນເລີຍເດີ. ຂຽນບິນເລີຍເດີ. ຂຽນ ຂຽນ. ໂດຍ ມີສອງບານ 40 ກັບອັນ 40 100 40 100 10 ຄູນແມັດ ສອງແຜ່ນເນາະ. ແມ່ນໆ ສອງບານ 4 ລ້ານ ອ້າວ 4 ລ້ານ 4 ລ້ານ. ໂອ້ ຢ່າເຖາະ ສະແກນຈ່າຍ ສະແກນຈ່າຍ 4 ລ້ານ. ສະແກນ ສະແກນ. ຖ້າໄດ້ນ້ອງໄລ່ເລີຍເດີ. ໃຫ້ນ້ອງເພິ່ນໄລ່ ສອງ ໃຫ້ນ້ອງໄລ່. ນັ້ນແຫຼະ ນ້ອງມາຢູ່ ຕົວຢ່າງອ້າຍເອົາສາມ ມີບໍ່ກ້ອງວົງຈອນປິດຢູ່ນີ້ ມີບໍ່? ໄປເຊັກເດີ ອ້າຍເອົາສອງ 700,000 ກີບ ພີ່ນ້ອງ. ເບິດບໍ່ນີ້? ແມ່ນ ເງິນນ້ອງຫວັນໃຈ. 700,000 ບໍ່ ບໍ່ໜຶ່ງ ມີຢູ່ ໜ້າຈະຄົບຢູ່. ໂອເຄ ຕົວນັ້ນນະ 700,000 ຖ້ວນເນາະ. ແມ່ນ 350,000. ບໍ່ບິນບໍ່? ບິນ ໄດ້ ເອົາກໍໄດ້ເນາະ ໄດ້ເນາະ ເພາະວ່າເຮົາເອົາຕະຫຼອດເລີຍ. ຖ່າຍຮູບເລີຍ ນັ້ນນີ້ ມາຖ່າຍຮູບມາ ຈະໄດ້ແມ່ນ້ອງ. ຈັບເງິນເດ້ ເດີ ໜຶ່ງ ສອງ ໂອເຄ ນ້ອງເພິ່ນອາຍກ້ອງພີ່ນ້ອງ. ປົກກະຕິດອກສາມໜຸ່ມ ເຫຼືອ ນັບໃໝ່ ນັບເບິ່ງ. ຄົບແລ້ວບໍ່? ຄົບບໍ່? ແນວໃດເຈັບ? ຄົບບໍ່? ຄົບແລ້ວ. ບໍ່ເມກ? ຄົບແລ້ວລະວະ? ຄົບແລ້ວ ຄົບແລ້ວ ຫ້າມເລີກ. ຊິໄປຖາມ ບໍ່ເມກເວົ້າເດີ. ໄປ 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 ເປັນການເປັນງານ. ໄດ້ ໄດ້ ໄປ ເດີນທາງຕໍ່ບັດນີ້ ເຈີກັນຢູ່ທີ່ບ້ານນ້ອງຫວານໃຈ ໄປກັບບ່າວເມກກັບບ່າວຕູນພີ່ນ້ອງ ໄປ. ຍັງຫຼິ້ນຊະບໍ່? ໂທ້ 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 ປິດແລ້ວຍັງຫຼິ້ນ. ບໍ່ຢາກຮ້າຍແລ້ວນີ້. ໂອ້ ຈື່ເດ້ນີ້ ບໍ່ແມ່ນມື້ ຕໍ່ມື້ນັ້ນບໍ່? ແມ່ນ ນ້ອງໆນະ ຈື່ແລ້ວນີ້. ນີ້ ເບິ່ງ ຖາມເຂົາເບິ່ງ ເບິ່ງແລ້ວບໍ່ຄລິບ? ນີ້ໆ ມາແລ້ວ ມາແລ້ວ. ເບິ່ງແລ້ວບໍ່ຄລິບ? ເບິ່ງຄລິບແລ້ວບໍ່? ເບິ່ງຄລິບແລ້ວບໍ່? ຄລິບມື້ນັ້ນ ເບິ່ງແນວໃດ? ເອົາ ຊະ ພໍແລ້ວ ວິດຍາມແລ້ວ ວິດຍາມແລ້ວເນາະ. ເອົາໜ້ອຍດຽວກໍໄດ້ ເອົາຜູ້ດຽວຫັ້ນເດີ ພໍແລ້ວ. ບອກເອົາຄົນທາງຫຼັງຫັ້ນ ທາງຫຼັງ ທາງຫຼັງ ນີ້ໆ ທາງນັ້ນ ທາງນັ້ນ ຊິເປີດປະຕູໃຫ້ ພຸ້ນ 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 ໄປໂລດ. ເອົາ ເອົາ ພະນາຕິ ຕາມສະບາຍໂລດ. ໂອ້ໂຫ ໃຜເປີດ? ໂອ້ຍ ເບິ່ງເດີ ເບິ່ງເດີ ຕິດຕາມແລ້ວບໍ່? ໂດຍ ໂດຍ ຂອບໃຈຫຼາຍໆເດີ ເຊົາຊະ ວິດ ກິນເລີຍ ໝົດເດືອນສີ່ເລີຍ. ໄປ ພີ່ນ້ອງເອີຍ ຄິດວ່າວິດແຫຼະ ຍັງບໍ່ທັນວິດ ຍັງໂດນຄືເກົ່າ. ມາໂດນ ມາໂດນຕອນຖ່າຍ ໂອ້ຍ ບ່າວຕູນຫຼັບ ໄປຈັກເທົ່າໃດມື້ ບໍ່ໄດ້ໂດນຈັກເທື່ອ. ຫາກະໂດນ ຫາກະໂດນມື້ນີ້. ເຈົ້າກໍຫຼັບ ໄປພີ່ນ້ອງ ເດີນທາງ. ຂ້ອຍບໍ່ໂດນ ຂ້ອຍບໍ່ໃຫ້ພີ່ນ້ອງເອີຍ. ບ່າວເມກປະຕິເສດບໍ່ໄດ້ ບ່າວເມກຄົນໃຈດີກັບບ່າວຕູນ. ໄປ ຮອດແລ້ວພີ່ນ້ອງເອີຍ. ນ້ອງໃໝ່ ນ້ອງວັນ ເອີຍ ນ້ອງໃໝ່ ເອີຍ ບໍ່ແມ່ນ ນ້ອງຫຍັງ ນ້ອງຫວານ ນ້ອງຫວານໃຈ ນ້ອງຫວານ ເພິ່ນຊິຢູ່ເຮືອນບໍ່? ນ້ອງວ່າເດ້ ບໍ່ໄດ້ນັດ. ປົກກະຕິນີ້ເຮົາມາຈັ່ງຊີ້ນີ້ເຫັນແລ້ວໄດ໋ ນີ້ບໍ່ເຫັນເລີຍ. ໂອ້ ໂອ້ ຈົ່ມຫາແຕ່ບ່າວຕຽງເນາະ ຈົ່ມຫາບໍ່ເຈັບແດ່ບໍ່? ບ່າວເຈັບຫັ້ນແຫຼະ ລາວເວົ້າບໍ່ຖືກ. ຈົ່ມຫາແຕ່ບ່າວເຈັບບໍ່? ບ່າວຕູນເດ້. ທີ່ຊື້ເພີ່ມມັນເດ້ ບໍ່ທັນຕິດເດ້. ວ່າບໍ່ເຫັນນ້ອງລິງ ມື້ນັ້ນເຫັນຢູ່ອີນາງ. ເຫັນບໍ່ນີ້? ເຫັນແຕ່ຫ້ວຍລົດ ບໍ່ແວ່ ມັນຈະບໍ່ສະໜິດ ບໍ່ຄື ເອົາສານຳປູ. ຖ່າຍຄລິບບໍ່? ບໍ່ທັນໄດ້ຍໍຂຶ້ນບໍ່ນີ້? ເສັ້ນໃໝ່ເລີຍຕົວນີ້. ບໍ່ ເບິ່ງໄມ້ເຂດນັ້ນນະ ເບິ່ງໄມ້ຕົວເກົ່າ ຄັນຊິແປງຕົວນີ້ ເບິ່ງຕົວນັ້ນກ່ອນ. ຕົວໃດ? ນີ້ໆ ຕົວຢ່າງວ່າເຮົາແປງນີ້ ເຮົາຕ້ອງເບິ່ງໄມ້ຕົວໃດໃຊ້ໄດ້ຫັ້ນນະ. ແປງຕີນນີ້ບໍ່? ແມ່ນ. ຕີນບັນໄດ ຕົວໃດໄດ້ຢູ່ນີ້ ຄົບ ຕາມຂ້ອຍເບິ່ງ. ໂພດ ໄດ້. ໂຕມັນຢູ່ເບື້ອງເທິງຫັ້ນນະ ຍັງໃຊ້ໄດ້ຢູ່ນີ້ ຄັນກົບອີ່ຫຍັງ ໄດ້. ແຕ່ວ່າເຮົາກໍເບິ່ງເງິນ ຖ້າເງິນທີ່ເຫຼືອເຊື່ອນີ້ກໍແນະນຳນ້ອງເພິ່ນ ຖ້າເພິ່ນຢາກໄດ້ໂຕອີ່ຫຍັງ ໂຕດີ ໂຕດີຫັ້ນນະ ກໍຊື້ບລັອກມາເລີຍ ແມ່ນບໍ່? ຊື້ບລັອກກະປູນມາ ກໍເຮັດໂຕໃໝ່. ແຕ່ຖ້າມັນອັນນັ້ນນີ້ ໄມ້ໂຕນີ້ໄດ້ເດ້ ໄມ້ພວກອັນນີ້ໄດ້ ແຕ່ວ່າມັນຢາກເກົ່າແດ່. ຊິເຮັດຫຍັງໂຕນັ້ນ? ອັນນີ້ໄດ້ບໍ່ ໄມ້ນີ້ ບໍ່ຕູນ? ບໍ່ໜາ ໂຕນັ້ນມັນກະຕີນບັນໄດນີ້ກະຊື້ບລັອກມາເລີຍ ຊື້ບລັອກ ຊື້ປູນມາກັບຊາຍ. ນີ້ ເອົາຄັນໄດເກົ່ານີ້ເລີຍ ຕັດສ່ຳໃດສ່ຳໜຶ່ງ ແລ້ວກະເຮັດປຶບ ຂຶ້ນ ແລ້ວກະມີແຕ່ເອົາໄມ້ມາແທນໃສ່ໝໍ້ນີ້ພໍ. ຮຽບຮ້ອຍ ໝົດແລ້ວ. ໃຜຕິດອັນນີ້? ນີ້ໆ ລູກຕິ່ງນີ້ໃຜຕິດ? ເປັນລຽບບໍ່ພໍບໍ່ ເທິງຫັ້ນ? ແມ່ນ ຢູ່ເທິງບໍ່ພໍ. ໂອ້ ໄມ້ຫຍັງຫັ້ນຄືບໍ່ໃສ່ເລີຍ ໄມ້ເສັ້ນເນາະ ເພື່ອໄດ້ຕິດແຜ່ນລຽບປຶບ ປຶບ. ໃຫ້ມັນດູກັນ. ໃຫ້ມັນບໍ່ຈ້ຳພຸ້ນແຫຼະ ເຫັນບໍ່? ແຕ່ຕອນນີ້ເຈົ້າມ້າງບໍ່ ຕອນນີ້ ໂທຫາອ້າຍນ້ອຍແລ້ວ. ຍັງ ແຕ່ວ່າຕົວຢ່າງວ່າມັນຫັກ ເຮົາກໍຊື້ໂຕໃໝ່ເລີຍ. ບໍ່ ຂ້ອຍບໍ່ມັກໂຕນີ້. ເອົາອອກແລ້ວ ລາວໃສ່ແລ້ວ. ແມ່ນ ເພາະແຕ່ວ່າບໍ່ທັນໄດ້ຕັດອອກທາງຂ້າງລຸ່ມມັນ. ໂຕນີ້ນະ ຍັງບໍ່ທັນໄດ້ມ້າງອອກໂຕນີ້. ຂ້ອຍບອກໃຫ້ຕັດພໍດີເສັ້ນເລີຍ. ໂຕໃດ? ນີ້ມັນເງີງອອກ ບໍ່ງາມ ເນາະ. ໂຕນີ້ກໍບາກເອົາ ແປັບໆ ແມ່ນບໍ່? ແມ່ນ ມັນເປັນເສັ້ນຫັ້ນນະ. ເສັ້ນຂ້າງໄປພຸ້ນບໍ່? ແມ່ນ. ແມ່ນ ເສັ້ນກາດໄປພຸ້ນເລີຍ. ຄັນບອກຄືຄິດວ່ານີ້ ໄດ້ຕັດອອກຫັ້ນແຫຼະ ແຕ່ວ່າບໍ່ທັນໄດ້ມ້າງອອກເດ້ທາງນີ້ ຊ່າງລາວບໍ່ທັນ ວິດປີໃໝ່. ວ່າວິດປີໃໝ່ເພິ່ນຊິມາ. ຈັກ ບໍ່ໄດ້ໂທຫາອ້າຍນ້ອຍກະ ບໍ່ທັນ ມື້ລາວວ່າຊິມາ ມື້ວານນີ້ລາວຜູກແຂນ ລາວໂທຂອບ. ຜູກແຂນຢູ່ ຢູ່ບ້ານ ຜູກແຂນຫຼານ. ມື້ນີ້ໜ້າຈະໄປຫ້ວຍດຳ. ມື້ນີ້ປະ? ໄປຜູກແຂນຫຼານຢູ່ຫ້ວຍດຳເດ້ ບາງເທື່ອ. ໄປ ມີແຕ່ເອົາບານປະຕູ ແລ້ວກະມີແຕ່ວ່າຊິໃຫ້ຝາກບ່າວຕູນຊື້ແລ້ວ ມື້ນີ້ເອົາຕອກໆໄປ ໃຊ້ຕອກໆເຈາະ ໄປຊື້ໃຫ້ເລີຍໃຫ້ນ້ອງເພິ່ນ. ໄມ້ຍັງບໍ່ຄົບ. ມື້ອື່ນ ໄປ ບ່າວຕູນ. ໄດ້ບໍ່? ລາຄາ 350,000 ທີ່ເຮົາເຄີຍຊື້ມື້ນັ້ນ. ຊື້ຢູ່ນີ້ມັນແພງເດ້ ຊື້ຢູ່ນີ້. ຢູ່ນີ້ບໍ່? ຢູ່ນີ້ແພງ. ລາຄານີ້ບໍ່ແມ່ນ. ຮະ? ບໍ່ແມ່ນລາຄານີ້ຢູ່ນີ້. ບໍ່ແມ່ນ. ແຕ່ວ່າຢູ່ນີ້ມັນແພງ ຢູ່ນີ້ນະ. ຢູ່ນີ້ແພງ. ຖ້າແຕ່ງຖືກ. ແຕ່ວ່າສ່ຳກັນຂະໜາດ. ຂະໜາດສ່ຳກັນ. ໂດຍ. ຕົວນີ້ແພງ ກໍເລີຍຊື້ ຖ້າເອົາເງິນໃຫ້ນ້ອງຫວານໃຈຊື້ນີ້ ໂອ້ ເສຍຫຼາຍຢູ່. ພໍດີບໍ່ນີ້ ຄິດວ່າ? ພໍດີຢູ່ ສ່ຳກັນຢູ່ກັບຕົວເກົ່າ. ເສັດບາດນີ້. ໄດ້ຢູ່. ເສັດບາດນີ້ປະຕູ. ໄດ້ ຖ້າແຕ່ມັນຍາວນະ ເຂົາໃຫ້ຊ່າງວ່າອັນນີ້ເອົາໄປ. ຍາຄູນະ ໂຕນີ້ມັນເປັນສ່ຳນີ້ບໍ່ ຫຼືວ່າຍາວກວ່າບໍ່? ເຂົາບໍ່ຕັດ ຄືບໍ່ຈ້ຳເທິງເລີຍ. ເນາະ. ຍັງງົງຢູ່ເດ້ ເປັນຫຍັງຄືບໍ່ເອົາຈ້ຳເລີຍ? ໂຕນ້ອງມັກແນວນີ້ບໍ່ ຫຼືວ່າແນວໃດ? ຢາກໃຫ້ລົມເຂົ້າ. ບໍ່ແມ່ນ ມັນສຸດສ່ຳນີ້ບໍ່? ມັນເຫຼືອໜ້ອຍໜຶ່ງນະ ລົງ ປະມານສ່ຳໃດເຫຼືອ? ໄດ້ບໍ່ ປະມານສ່ຳນີ້. ສ່ຳນີ້ ຮະ? ບໍ່ຮູ້ຄືກັນ. ຄັນເຫຼືອສ່ຳນີ້ນີ້ພຸ້ນ ຈ້ຳເທິງເລີຍເນາະ ບໍ່ຈັກເນາະ. ງົງຄືກັນນີ້. ຂຶ້ນມານີ້ບໍ່ຕູນ ມາບໍ່ແມ່ນ ປະມານນີ້ນະ ຖ້າຊິ ມາຂຶ້ນເທິງເຮືອນທີ່ຂ້ອຍເວົ້າຫັ້ນນະ. ມັນກໍຊິໃກ້ອີກ ຊິຈຸອີກ. ຈ້ຳເທິງເລີຍ. ມາ ມາ ຈ້ຳຫຼັງຄາເລີຍ. ນີ້ ໂອ້ ແປງເລີຍ ແປງລຽບຮ້ອຍເລີຍ. ໂອ້ ໃສ່ດອກໄມ້. ນີ້ ເຫັນບໍ່? ໄປຕັດອັນນັ້ນ ແນວໃດ? ວົງກົບພັດສັ້ນ ອັນນີ້ພັດຍາວ ໃສ່ປ່ຽນນີ້ຍອມເລີຍ ເຫຼືອເລີຍພຸ້ນ ນີ້. ແນວໃດວິທີການ? ພໍດີຕົວນີ້ເຂົາບາກອອກເລີຍ ຕົວນີ້ນີ້ ນີ້ບາກອອກເລີຍ. ບາກບໍ່? ປົກກະຕິສ່ຳນີ້ ບາກອອກເລີຍ. ທີດຽວ. ເບິ່ງຕົວນັ້ນເບິ່ງ. ໄດ້ຄືກັນ. ສະບາຍດີເດີພໍ່ເດີ. ສະບາຍດີເດີ. ນີ້ ແຕ່ກໍເອົາແຫຼະ ຕາມໃຈຜູ້ຢູ່ເດ້. ອັນນີ້ຕາມໃຈຜູ້ຢູ່ເດ້ນີ້. ນະ ບາກຈັ່ງຊີ້ໃຫ້ບໍ່ເຈັບປ່ຽນ ຕົວນີ້ຍອມເດ້ ໄປຕັດຍອມເລີຍເດ້. ໂອ້ ສະແດງວ່າຍັງອີກແອມອັນນີ້ແມ່ນບໍ່? ນີ້ ນີ້ ແອມອັນນີ້ກັບແອມນັ້ນ. ໂດຍ. ໄລ່ເລີຍ ຕົວນີ້ຈັກແຜ່ນ? ໜຶ່ງ ສອງ ສາມ. ສາມແຜ່ນ ໄລ່ສາມແຜ່ນ ຂ້າງລະສາມ. ແຕ່ວ່າຢາກຖາມນ້ອງເພິ່ນ ຢາກໄດ້ແຕ່ສ່ຳນີ້ບໍ່ ຫຼືວ່າຢາກໄດ້ຈ້ຳເທິງ? ບໍ່ ບໍ່ ເອົາສ່ຳນີ້ແຫຼະ ເພາະວ່າຄັນຈ້ຳມັນກະຊິຕຶບເກີນໄປ. ອໍ ເພິ່ນມັກແບບນີ້. ໂອເຄ. ແຕ່ຖ້າສຳລັບອ້າຍນີ້ຢ້ານວ່າໂຈນຂະໂມຍຊັ້ນເນາະ. ບໍ່ເປັນຫຍັງ. ແຕ່ຄັນນ້ອງວ່າມັກຈັ່ງຊີ້ກໍ ເຮົາກໍເຄົາລົບການຕັດສິນໃຈຂອງນ້ອງເພິ່ນ. ເພາະວ່າຖ້າສູງເກີນໄປກໍມັນຊິຈ້ຳສັງກະສີ ມັນສຸດແລ້ວ. ຕົວນີ້ ບໍ່ໄດ້ສຸດເດ້ ກັນແອມອີກ ແອມໄດ້ ແອມຕໍ່ຊັ້ນໜຶ່ງ. ແມ່ນ ກໍຕໍ່. ບໍ່ເປັນຫຍັງ ອ້າຍ ສ່ຳນີ້ ບໍ່ເປັນຫຍັງເນາະ. ໂດຍ ໄດ້ແລ້ວສ່ຳນີ້. ຫຼືວ່ານ້ອງຢາກໄດ້ກະດາດຝາເນາະ ຢາກໃສ່ເຮັດກໍໄດ້. ເບິ່ງເງິນກ່ອນ. ເບິ່ງເງິນຂອງນ້ອງ. ພໍລະ ໂຕນັ້ນເດ້ ໂອ້. ປະຕູກໍຢາກຂົວປະຕູນີ້. ຕອນນັ້ນນີ້ເຮົາວ່າຊິເຮັດດີຢູ່ເນາະ. ແມ່ນ ແຕ່ບັດເຮົາມາແລ້ວກະເຂົາເຮັດເດ້ທາງນີ້ກ່ອນ ໂອເຄ ຕາມໃຈເຂົາ. ສະແດງວ່ານ້ອງເພິ່ນມັກແບບນີ້ນະ ມັນກໍດີກວ່າໂຕເກົ່າ ຫຼັງເກົ່າແຕ່ກີ້ນີ້ມັນຊິລຸກ. ທາງນັ້ນກໍບໍ່ມີຝາ ເຂົາເຈົ້າເຮັດທາງນີ້ກ່ອນ. ແຕ່ວ່າຕອນນີ້ນີ້ ຮູ້ສຶກວ່າມັນຢາກງຽງແດ່ ງຽງໄປນີ້ ນີ້ຄັນ ນີ້ ເດີ ແບບນີ້ບໍ່? ໄດ້ຢູ່ ນີ້ ມີແຕ່ມັນຕິດຕົວນີ້. ທີ່ຈິງລະ ອ້າຍນ້ອຍກໍບໍ່ແມ່ນຊ່າງ ແມ່ນ ບໍ່ເຈັບກໍເຄີຍບອກຫັ້ນແຫຼະ ລາວບໍ່ແມ່ນຊ່າງ ແຕ່ວ່າເປັນຜູ້ຊ່ວຍ ເພາະວ່າທາງອ້າຍເຄນນີ້ເພິ່ນຢາກໃຫ້ອ້າຍເພິ່ນມີວຽກວ່າຊັ້ນຊະ. ເພິ່ນກໍວ່າແຫຼະເຮັດບໍ່ເປັນ ແຕ່ວ່າເຮັດໄດ້ສ່ຳນີ້ກໍໂອເຄແລ້ວ. ປະມານນີ້ແຫຼະ ເຮືອນຊານກະ ບໍ່ຍ່ອຍແລ້ວບໍ່ ຕອນຝົນຕົກ? ໂດຍ ບໍ່ຍ່ອຍແລ້ວແຖວນີ້. ຫຼັງເກົ່າກໍບໍ່ຍ່ອຍ? ແຕ່ຫຼັງເກົ່າ ແຕ່ວ່າຝົນບໍ່ທັນໄດ້ຕົກ. ອ້າວ ບໍ່ທັນໄດ້ຕົກບໍ່ທາງນີ້? ແມ່ນ. ບໍ່ວ່າ ຝົນບໍ່ທັນຕົກ. ແທ້. ຂໍໂທດ ແດ່ ພໍອ້າຍເຫັນຫັ້ນແຫຼະ ຂີ້ດິນກໍບໍ່ປຽກ ເປັນຝົນຝອຍຊື່ໆ. ທາງບ້ານອ້າຍນະໂຈ້ ແຕ່ ພາຍຸ ແຕ່ປຸກມັນມາ ຝົນບໍ່ທັນໄດ້ຕົກເລີຍ. ທາງບ້ານອ້າຍ ອ້າຍຈົນລົມພັດ ເອົາເຈັບຈົນດຶງຈັ່ງຊີ້ ຢ່າ ຢ່າ. ລົມແຮງນະມື້ນັ້ນ. ມີແຕ່ລົມມື້ຊືນບໍ່ ມື້ວານມື້ຊືນ ແຕ່ວ່າບໍ່ມີຝົນ. ເອີ ກໍລໍຖ້າເບິ່ງ. ໜ້າຊິໄດ້ຢູ່ ເພາະວ່າຝົນກໍບໍ່ທັນໄດ້ຕົກເລີຍ. ແຕ່ກໍໂອເຄຢູ່ນີ້ ຄືຈັ່ງຊີ້ນີ້ ບໍ່ແມັກ ງາມຢູ່ນີ້ ແຕ່ວ່າວົງກົບຖືກຕັດ. ໄອເດຍໃຜນີ້? ນ້ອງກໍບໍ່ຮູ້ຄືກັນລະ ສາມຄົນເລີຍ. ຄິດໄດ້ເສີຍ ຄິດໄດ້ເສີຍ ສຸດຍອດ. ພລິກວິກິດເປັນໂອກາດ. ໄອເດຍພໍ່ນ້ອງ. ໄອເດຍພໍ່ບໍ່? ໂດຍ. ໂອ້ໂຫ ສຸດຍອດເລີຍ. ແລ້ວລາວກໍນັ່ງຄິດຫຼາຍຄືນຢູ່ວ່າຊິເຮັດຈັ່ງໃດ ແລ້ວກໍໂອເຄ ລາວວ່າ ຄັນໃນເມື່ອແບບວ່າໃນເຮົາບໍ່ປ່ຽນດີກວ່າ ເຮົາຊິຖິ້ມກະ ນີ້ໆ ລາວວ່າ ທາງນີ້ບໍ່ແມ່ງນີ້. ລາວກໍເລີຍວ່າຕັດອອກ. ປົກກະຕິນີ້ມັນເຫຼືອວົງກົບອັນນີ້ ຕັດເລີຍຕົວນີ້ ປາດອອກ. ໃສ່ ນີ້ ມີເມັດບໍ່ ເບິ່ງແດ່. ໃສ່ທຳໄມ ເຂົ້າມາບໍ່ແມ່ ເຂົ້າມາ ເຂົ້າມາ ສະນີ້ຊິອັດເບິ່ງ ນັບ ເຫັນຄັ້ງແລກ ບານປະຕູມັນຊິຍາວກວ່າວົງກົບ ເຮືອນຫຼັງນີ້ແຫຼະ. 12 14 15 ແລ້ວແຫຼະ. ບໍ່ເຫັນແມ່ນ. ນີ້ປາດເອງນີ້ ນີ້ ນີ້ ຕົວນີ້ບໍ່ງາມນີ້ ຖືກຕັດ. ແມັດ. ແຕ່ກໍເອົາ ໂອເຄ ໄດ້ຢູ່ ນີ້ ຈະເປັນຕົວນີ້ແຫຼະ. ບໍ່ມີ. ໄດ້ແລ້ວ ໄດ້ແລ້ວ ນ້ອງວາງໄດ້ແລ້ວ. ໄດ້ແລ້ວ ນີ້ ນີ້. ຫາບໍ່ເຫັນ ໄດ້ແລ້ວ. ມາທຳອິດ ຕົວນີ້ມັນຍາວເດ້. ຍາວ ເລື່ອງຍາວ ຍາວ ແຕ່ວ່າ ຍາວກວ່າຕົວນີ້. ມັນມີເສັ້ນຂາງນີ້ເດ້. ແມ່ນ. ມີເສັ້ນຂາງ. ເຂົາແກ້ໄຂບໍ່ໄດ້. ເສັ້ນຂາງ. ຕົວນີ້ນ້ອງໝັ້ນໃຈກໍທັກມາແບບ ແນວໃດ ນ້ອງກໍບໍ່ຢາກຕົວະອ້າຍ ແນວໃດ ບໍ່ຢາກຊິເຮັດ ອັນນີ້ມັນບໍ່ພໍດີ. ເຂົາຄິດວ່າອີ່ຫຍັງວະ ເຂົາກໍເລີຍໄປຖາມວ່າ ເຈົ້າໃຫ້ແນວ ເຈົ້າໃຫ້ວົງກົບແນວໃດ ມັນສັ້ນກວ່າບານປະຕູ ມັນບໍ່ໄດ້ເດ້ ເຂົາວ່າ. ໂອ້ ອ້າຍເອີຍ ນ້ອງຈົນຂຽນໄວ້ລຽບຮ້ອຍ ນ້ອງຮູ້ເບິດນະ ສູງເທົ່າໃດເທົ່າໃດ ຕົວນີ້ມັນຕ້ອງສູງກວ່າ ບໍ່ ນ້ອງທາງນັ້ນເຂົາແຊັດມາວ່າ ອັນນັ້ນ ເອົ້າ ມີແຕ່ວ່າ ພໍດີເຮົາກໍແລກເຟສເດ້ ແລກເຟສ ຖ້າບໍ່ຖືກມາເອົາເອງນະ ຂີ້ຄ້ານໄປສົ່ງ. ທີ່ຈິງມັນຜິດກັບ ນັ້ນແຫຼະ ກັບພໍ່ນ້ອງຫວານໃຈນີ້ ມັນບໍ່ກ່ຽວກັບຢູ່ຮ້ານ ຢູ່ຮ້ານເຂົາ ເຂົາແຮ່ງຮູ້ແຫຼະ. ໄດ້ຄືກັນນະ ສ່ຳນີ້ໄດ້ນະ. ເຫັນແລ້ວ. ແຕ່ຖ້າມັນຊິໄດ້ກວ່ານີ້ ຕາມເຮົາເບິ່ງເດ້ ເພາະວ່າໄມ້ອັນນີ້ມັນບໍ່ໄດ້ຮັບນ້ຳໜັກອີ່ຫຍັງນະ ໄມ້ອັນນີ້ ອັນນີ້ບໍ່ໄດ້ຮັບນ້ຳໜັກ ໂຕຊິຮັບເດ້ ຂ້າງພຸ້ນກັບຂ້າງນີ້ ແມ່ນ ຕັດອອກກໍໄດ້ໂຕນີ້. ໄດ້ ເຮົາກໍມາຕໍ່ໃສ່ນີ້ກໍໄດ້. ຕັດສ່ຳນີ້ຊື່ໆນະ ຕັດເພື່ອພໍດີວົງກົບອັນນີ້ ເພາະວ່າໂຕກາງມັນບໍ່ໄດ້ຮັບນ້ຳໜັກອີ່ຫຍັງ ໂຕກາງ ໂຕຊິຮັບນ້ຳໜັກ ສົມມຸດແຕ່ວ່າມັນຮັບນ້ຳໜັກຫຼັງຄາ ຄືໄມ້ນີ້ແຫຼະ ໂຕນີ້ຮັບນ້ຳໜັກ ໂຕນີ້ບໍ່ໄດ້ຮັບ. ມັນຈັບຊື່ ແຕ່ວ່າຖ້າໄປຕອກໃສ່ວົງກົບກໍໄດ້ ໃຫ້ແໜ້ນຄືກັນ. ຍົກຕົວຢ່າງຄືຢູ່ບ່ອນນີ້ເດ້ ນີ້ກໍບໍ່ມີ ເຫັນບໍ່ນີ້? ແມ່ນ ບໍ່ມີກໍບໍ່ເປັນຫຍັງ. ນີ້ແຫຼະ ບໍ່ເປັນຫຍັງ ເຮົາມາບໍ່ທັນ ຖ້າຕອນເຮົາມາທັນກໍພໍໄດ້ແນະນຳຢູ່ວ່າ ເອີ ເຮັດອັນນີ້ ອັນນີ້ ຕັດເລີຍ ຕັດເລີຍ ແຕ່ຕອນນັ້ນຂ້ອຍຊິບອກຢູ່ເດ້ ລືມຕອນນັ້ນນະ ເຮົາກໍເຫັນຢູ່ບັນຫາຕົວນີ້ ຕອນແລກ ແຕ່ວ່າລືມບອກ ບັນຫາຕົວຕ່ຳຫັ້ນນະ. ບໍ່ ຄັນເຮົາອັນນີ້ກໍ ຂ້ອຍກໍລືມຄິດ ຖ້າຄິດໄດ້ກໍ ເຮົາກໍສັ່ງໃຫ້ເຂົາເຮັດສ່ຳພໍດີນີ້ເລີຍ ເຮົາຕ້ອງແທກໃຫ້ເຂົາ ເຂົາກໍເຮັດຕົວນີ້ໃຫ້ມັນພໍດີກັບຕົວນີ້ເລີຍ. ໄດ້ແລ້ວ ແຕ່ວ່າມື້ນີ້ເຮົາຊິໄປຊື້ອຸປະກອນເນາະ ອັນນີ້ ພວກອັນນີ້ອີ່ຫຍັງນະ. ໂອ້ ຍັງບໍ່ທັນມີບໍ່? ຍັງ. ຊື້ໃຫ້ມັນຄົບເລີຍ. ໄດ້. ເອົາຕອກໆໄປ. ໄປຊິຂັບ ເດ້. ໄປ ຖອຍເລີຍ. ບ່າວເມກໄດ້ບໍ່? ບໍ່ ຕອກໆເລີຍ. ໄດ້ ບ່າວຕູນຂັບກໍໄດ້ ບໍ່ມີຕິ ເພິ່ນບໍ່ໄດ້ຫົດນ້ຳຕິ. ໄປ ບັດນີ້ລົງໄປລຸ່ມພີ່ນ້ອງເອີຍ. ນະ ກິນເລີຍນະ ກິນເລີຍແລ້ວກໍເວົ້າເລີຍ. ວ່າໄດ້ກິນ ໄລ່ເງິນນ້ອງຫວານໃຈ 400 ແຕ່ວ່າເຮົາເອົາຕ້ອງຕາມທະນາຄານເດີ ເລດມື້ນີ້ເດີ ເລດມື້ນີ້ເດີພີ່ນ້ອງ 11,959 ຄູນໃຫ້ 400 ນ້ອງຫວານໃຈມານີ້ ມາເບິ່ງນຳກັນ. 8,783,600 ກີບ. 8 ລ້ານ 600 ກໍຊິບໍ່ມີ 600 ໂດຍ 3,000 ມີຢູ່. 3,000 ອັນນີ້ແຫຼະ ພໍດີ ລົບເລີຍບ່າວຕູນ ກັບອັນນີ້ 700,000. ແມ່ຂໍໂທດເດີ ແມ່ເວົ້າຜິດຕົງນີ້. ແມ່ເວົ້າຊື່ຜິດ ແມ່ບໍ່ຈື່. ຍັງເຫຼືອ 8,083,000. 8,083,000. ແມ່ນ. ໄດ້ ໄດ້ ຖືກເທົ່າໃດກໍ 8 ລ້ານກັບ 83,000. ແຕ່ວ່າ ບໍ່ມີເງິນນ້ອຍ ເພີ່ມເລີຍ ເພາະວ່າທາງອ້າຍເຄນນີເພິ່ນສົ່ງເງິນມາໃຫ້ 500 ແຕ່ວ່າໃຫ້ນ້ອງຫວານໃຈນີ້ຊື້ອຸປະກອນຫຍັງຕ່າງໆກະ 400 100 ນີ້ໃຫ້ບ່າວເຈັບຫຼິ້ນບຸນສົງການ ໄປແລ້ວກໍບ່າວເມກ ຈວດນີ້ຈວດນັ້ນຈວດ ພີ່ນ້ອງເອີຍ ບໍ່ວ່າກັນ. ແຕ່ວ່າມື້ນີ້ກໍມາທຳງານຕໍ່ ພໍດີເງິນນີ້ກໍມອບໃຫ້ນ້ອງຫວານໃຈເພິ່ນ ເພາະວ່າເຮົາໄດ້ຊື້ອັນນີ້ເດ້ 700,000 ເດີນ້ອງເດີ. ໂດຍ. ອັນໜຶ່ງ 350,000. ໂດຍ. ສອງອັນກໍ 700,000 ພໍດີເລີຍ ບໍ່ມີເສດບໍ່ມີເຫຼືອ ແລ້ວກະ 8,100,000 ແມ່ນບໍ່? 8,100,000 ແລ້ວກະຢາກເຮັດຫຍັງ ມື້ນີ້ກະຊິໄປຊື້ອຸປະກອນຫັ້ນລະ ເອົາຕອກໆໄປ ຊື້ແຜ່ນລຽບ ແລ້ວກະອີ່ຫຍັງແດ່ ດຽວວ່າກັນພີ່ນ້ອງເນາະ. ມີແຕ່ວ່າສຸດທ້າຍທ້າຍສຸດນີ້ກໍຢາກໃຫ້ນ້ອງຫວານໃຈຂອບອົກຂອບໃຈ ຂອບບຸນຂອບຄຸນອ້າຍເພິ່ນ ທີ່ສົ່ງເງິນມາໃຫ້. ໂດຍ. ນີ້ແຫຼະຄືເຫັນເຮືອນຊານບ້ານຊ່ອງທຸກຢ່າງເລີຍ. ຖືເງິນມາ ຊິຖ່າຍຮູບແປັບໜຶ່ງ. ໜຶ່ງ ສອງ ໂອເຄ. ເອົາບໍ່? ບັດນີ້ໄດ້ ບັດນີ້ຂອບອົກຂອບໃຈອ້າຍເພິ່ນ ເບິ່ງກ້ອງແລ້ວກໍເພິ່ນ ກາບຂໍມອບຂອບໃຈທາງຜູ້ໃຫຍ່ໃຈດີ ກໍຄືອ້າຍເຄນນີເນາະ ທີ່ເພິ່ນສະໜັບສະໜູນນ້ອງທຸກຢ່າງ ເຮັດໃຫ້ນ້ອງໄດ້ມີມື້ນີ້ ກໍຂໍບຸນຂອບຄຸນຫຼາຍໆ. ຂໍໃຫ້ອ້າຍເພິ່ນສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບຕ່າງໆ ໃຫ້ມີແຕ່ສິ່ງດີໆເຂົ້າມາ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ແລ້ວກະມີແຕ່ວ່າມື້ນີ້ນ້ອງໂທຫາເລີຍຊ່າງເດີ ໃຫ້ເພິ່ນມາມື້ອື່ນ. ໂດຍ. ແມ່ນບໍ່? ໂດຍ. ໃຫ້ເພິ່ນມາເຮັດສືບຕໍ່ເລີຍ. ໂດຍ. ກະຕໍ່ບໍ່ເຈັບເວົ້າຫັ້ນ ກະເບິ່ງວ່າແກ້ໄຂໄດ້ບໍ່. ໂດຍ. ອັນ ຖ້າມັນເພຊື້ໃໝ່ເລີຍ ເຮົາຊື້ເພື່ອຈັ່ງນັ້ນ ຊື້ເພີ່ມເລີຍ ເພື່ອມັນຫັກຫັ້ນນະ. ແຕ່ວ່າເລື່ອງມັນບໍ່ຈ້ຳຝາ ຫຼືຈ້ຳ ຫຼືບໍ່ຈ້ຳ ມັນແມ່ນນ້ອງເລືອກເອງວ່າຢາກໄດ້ແບບນັ້ນເນາະ. ໂດຍ ໂດຍ. ແມ່ນນ້ອງເພິ່ນຢາກໄດ້ແບບນັ້ນພີ່ນ້ອງ ຢ້ານວ່າມັນ ເພິ່ນວ່າຄັນຈ້ຳຝາແລ້ວມັນຊິຕຶບ ມັນມືດ. ຝາມັນມືດ. ມັກແບບນີ້ ສະເພາະນີ້ມັນບໍ່ຈ້ຳ ສະເພາະບໍ່ຈ້ຳນີ້ ມັກແບບນີ້. ຕິ່ງນີ້ດີໂພດ ກະເທີນໄດ້ເຮັດ ຊ້ຳ ຢ້ານລູກຫຼານຕົກບໍ່? ໂຕນີ້ ອ້າຍແນະນຳສຳລັບວ່າ ຕີນຄັນໄດ. ໃນເມື່ອນ້ອງມີເງິນແລ້ວໃນມື ຖ້ານ້ອງຢາກໄດ້ແບບແນວດີໆເລີຍນະ ໂດຍ ກໍໃຫ້ຊື້ບລັອກລົງມາເລີຍ ຊື້ບລັອກກັບອັນຊາຍ ແລ້ວກະ ແຮ່ ປູນ ແຮ່ ແຮ່ນີ້ຄືຊິບໍ່ຊື້ກໍໄດ້ນະ ຄັນບໍ່ເທ ເທໜ້ອຍໜຶ່ງຊື່ ແຮ່ຊາຍຊັ້ນນ້ອງຫາປັ້ນເອົາແຖວໃກ້ໆ ເອົາ ໄດ້ ຊື້ແຕ່ປູນ ຊື້ແຕ່ປູນ ໂດຍ ບລັອກກະນີ້ໃກ້ໆ ບ່ອນນັ້ນກໍໄດ້ ໄປຊື້ນຳເຂົາ ເອົາຈັ່ງຊີ້ຊະ ກະຕອນນັ້ນນີ້ເອົາໄວ້ນຳຫຼັງ ມາແຕ່ມື້ນີ້ນີ້ໄປເລີຍ ຊື້ຫຍັງມື້ນີ້? ອຸປະກອນນີ້ແຫຼະ ເຮັດປະຕູອີຫຍັງ ລັອກອີຫຍັງ ແຜ່ນລຽບ ຕ່າງໆ ແລ້ວກໍແຜ່ນ ລຽບ ແຜ່ນລຽບກັບໄມ້ເລີຍບໍ່? ໄມ້ນີ້ໜ້າຈະພໍຢູ່ຕາມເບິ່ງ ໄມ້ນີ້ເຮົາບໍ່ຮູ້ ເພາະວ່າບໍ່ມີໄມ້ນີ້ ມີບໍ່? ຢູ່ຈະກຸດໂຮງເລື່ອຍ ໄກ ໄກ ແຕ່ວ່າໃຫ້ພໍ່ໄປຊື້ກໍໄດ້ ໂດຍ ໂດຍ ໃຫ້ພໍ່ຊິຊື້ເທົ່າໃດ ສ່ຳໃຫ້ຈຳເປັນມື້ອື່ນ ໂດຍ ດຽວນ້ອງໃຫ້ພໍ່ໄປຊື້ກໍໄດ້ ໂດຍ ໂດຍ ເພາະວ່າທາງເຮົາກໍຄືຮູ້ນັ້ນ ບໍ່ຢາກທັນປານໃດ ໂດຍ ໄກແດ່ ເປັນຈັ່ງຊັ້ນເດີ ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບ ແລ້ວກະທີມງານກະຊິເດີນທາງກັບບ້ານກ່ອນ ເພາະວ່າມັນຢາກມືດແລ້ວພີ່ນ້ອງ ວ່າຊິໄປຊື້ນັອດຊື້ຫຍັງຕ່າງໆ ກະບໍ່ໄດ້ໄປພີ່ນ້ອງ ເພາະວ່າທາງບ່າວເມກເພິ່ນກະຢາກໄປເບິ່ງສວນແດ່ ເພາະວ່າ FC ຫຼາຍຄົນກະສົນໃຈຢາກໄປເບິ່ງສວນໃຫ້ຕຽງພີ່ນ້ອງ ບໍ່ຮູ້ວ່າຝົນມັນຊິຕົກຫຼາຍໜ້ອຍສ່ຳໃດ ແຕ່ວ່າບ່າວເຈັບກະກັບໄປກົງຕູນກ່ອນເນາະ ມີແຕ່ວ່າເຈີກັນຢູ່ທີ່ກົງຕູນເນາະ ໄປເຈີກັນພີ່ນ້ອງ ໄປ ບາຍບາຍ.